ໄດ້ນະ. ສະບາຍດີ FC ທຸກຄົນເດີ ມື້ນີ້ຈັບຕໍ່ເດີ ກັບທາງເຂົ້າປ່າ ນີ້ເປັນທາງເຂົ້າປ່າເດີ ຈັບເປັນແນວທາງ ຍັງຈັບວ່າມີຢູ່ ເຂດ ແລ້ວກໍເຂດ ຜູ້ກໍເລີ່ມມັນຈະເຈາະແລ້ວ ກໍໜ້າຈະບາງເທື່ອກໍເລີ່ມເຂດລະ. ທາງນີ້ກໍເອົາລະ ແຕ່ກະຈົ່ງໜ້ອຍໜຶ່ງນະ ທາງນີ້ນີ້ ເອົາທາງມັນກໍໄດ້ 10 ປາຍໂລທີ່ໄດ້ ເປັນພໍ່ໂຕຫຼ້າ ນ້ອງຫຼ້າສຸດແລ້ວເດ້ ມັນກໍໃຫຍ່ ເຊິ່ງວ່າໂຕລອບສີ່ຖັງນະ ເຊິ່ງວ່ານະ ເຊິ່ງວ່າຢ່າແບບປູກ ເຊິ່ງວ່າຢ່າເຊິ່ງແບບປູກແບບຫວານນະ ກໍຄືມັນຈະມາຢູ່ມັນ ມັນຊົ່ວແລ້ວ ພວກນັ້ນ ໄດ້ນະ ໄດ້ຕຸກດີນະ ໂອ້ ໄປລະເນຍ ຕຸກກະເຈ ຕ້ອງເຈງງົວດີເດ້ ແຕ່ເຮີ້ຍ ດີກວ່າລະ ໂອເຄ ຈັບບໍ່ໄດ້ເດ້ ມັນກະຈັບໄດ້ ແຕ່ບໍ່ຈັບບໍ່ແໜ້ນແລ້ວ ບິດໄປລະ ຕຸກຜູ້ ຖ້າບໍ່ດຶງມາ ມັນຊິອອກບານທາງໃດເດ້ ເປັນຕຸກຜູ້ເດ້. ມັນກໍເອົາໄດ້ອອກຫຼາຍລະ ແຕ່ວ່າມັນເອົາໝົດລະ ເພື່ອໄດ້ໄປຂຶ້ນກັບປ່າຕົວລຸ່ມໆ ເທື່ອລະມັນຢ້ານ ມັນຊິບໍ່ອອກຫຼາຍລະ ອອກກໍອອກໜ້ອຍດຽວ ແຕ່ວ່າພໍໄດ້ແນວລະກໍຈະ ຍັງຂຽວຫຼາຍຢູ່ເດ້ ທຸກຄົນກໍມາບິນມາວົນວຽນອ້ອມຕົວນີ້ ເຄີໆລະ ຕອນນີ້ເຄີໆນີ້ ໂອ້ ໂອເຄລະ ແຕ່ວ່າ ລໍເບິ່ງ ຫາກໍມາແຕ່ເທື່ອທຳອິດມື້ນີ້ເດ້ ຍັງມາເຈາະເບິ່ງວ່າໂຕຜູ້ຫັ້ນ ວ່າໂຕແມ່ໂອ້ຫັ້ນຊິມີຫຼາຍບໍ່ ກໍທາງເບີນີ້ເປັນທາງສາຍພັນຕໍ່ປ່າ ພັນໝາ ມັນເຄີຍເອົາມາລ້ຽງໃຫຍ່ໆ ທີ່ໃຫຍ່ວ່າ ດື້ທີ່ດື້ວ່າເດ້ ແຕ່ວ່າປີນີ້ຫັ້ນເອົາມາລ້ຽງແລ້ວມັນມີໂຕຕໍ່ພັນນີ້ຫຼາຍ ແລ້ວມັນໂຕຜູ້ໃຫຍ່ເຂົາໄດ້ຫຼອກຊື່ໆເດ້ ຕົວນີ້ບໍ່ໄດ້ຫຍັງ ຄືການມາບິນມາວົນວຽນເຄີໆນີ້ເດ້ ກໍຍັງວ່າມັນຊິໄດ້ສ່ຳໃດກໍຍັງບໍ່ຮູ້ເດ້.